ແບກເຂົ້າ ສຽງອ້າຍ. ໂອ້ ຍັງບໍ່ຢາກເຂົ້າໄປໄດ້. ໂດຍ. ເຂົ້ານີ້ມີແຕ່ຕ້ອງໄດ້ຊື້ເອົາແມ່ນບໍ່? ໂດຍ. ຮັບຈ້າງຊື້ເອົາ. ຄັນບໍ່ໄດ້ຮັບຈ້າງນີ້ກໍ ຄັນບໍ່ມີບ່ອນໝູ່ຈ້າງກໍບໍ່ໄດ້ກິນເຂົ້າແມ່ນບໍ່? ໂດຍ. ບໍ່ ມີເຄື່ອງໂຕທາງຜູ້ໃຫຍ່ໃຈບຸນເພິ່ນຊື້ໃຫ້ກໍມີ ແຕ່ນ້ອງບໍ່ໃຊ້. ເອົາໄວ້. ໂດຍ. ໄວ້ຍາມຫຍັງ? ເອົາໄວ້ຍາມ ມີບຸນ. ໂດຍ ບຸນງານ. ເດືອນໜຶ່ງ ປະມານສີ່ຫ້າຫົກ ສີ່ຫ້າມື້ນີ້. ໂດຍ. ກາຍນັ້ນໄປເຮັດວຽກເລີຍ? ໂດຍ ຖ້າວຽກບໍ່ປິດກໍໄປ. ໄປຄູ່ມື້? ໂດຍ. ເມື່ອຍຢູ່ບໍ່? ເມື່ອຍ. ຕອນທີ່ທຸກທີ່ສຸດ? ຕອນເຫັນພໍ່ແມ່ບໍ່ສະບາຍ ແລະ ຕອນເຫັນບໍ່ມີເຂົ້າ. ເຄີຍອຶດເຂົ້າ? ເຄີຍ. ແບບເຫັນແລ້ວນ້ຳຕາໄຫຼເລີຍ? ໂດຍ. ໂທ້ ພີ່ນ້ອງເອີຍ ເປີດພາບມາກະເຫັນນ້ອງກະເດີຍເພິ່ນເສຍຫຍ້າ ພີ່ນ້ອງເອີຍເນາະ ເສຍຫຍ້າຢູ່ໜ້າບ້ານເພິ່ນ ພີ່ນ້ອງເອີຍເນາະ ດຸໝັ່ນແທ້ເດ້ຄົນເຮົາ ພີ່ນ້ອງເອີຍເນາະ ເປີດທ້ອງຟ້າຍັງມືດຄືເກົ່າ ພີ່ນ້ອງເອີຍເນາະ ຝົນຍັງລິນເລີຍຢູ່ ບ່າວນົງກະເອົາຂຶ້ນມາ ເວລາຝົນເຊົາ ບ່າວນົງກະຢຸດມາຖ່າຍບາດນີ້ ພີ່ນ້ອງເນາະ ເວລາຝົນແຮງກະບ່າວນົງບໍ່ໄດ້ຖ່າຍ ຖ່າຍຢູ່ເຮືອນນ້ອງບອງ ພີ່ນ້ອງເອີຍເນາະ ນີ້ຝົນເຊົາແລ້ວກະມາຫານ້ອງກະເດີຍຕໍ່ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງເໝິດສູ່ໆສູ່ຄົນ ບໍ່ວ່າຈະເປັນ FC ຝັ່ງລາວຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ກໍມາຫານ້ອງກະເດີຍ ພີ່ນ້ອງ ເລື່ອງເຮືອນເລື່ອງຊານນີ້ແຫຼະ ພີ່ນ້ອງເອີຍເນາະ. ບ່າວນົງລົງຄລິບໄປກໍງຽບ ພີ່ນ້ອງເອີຍເນາະ ງຽບ ບໍ່ມີ ພີ່ນ້ອງເນາະ ມີແຕ່ທາງບ່າວຕູນເພິ່ນລະ 5,000 ພີ່ນ້ອງເອີຍເນາະ 5,000 ບາດ. ໄປແລ້ວບໍ່? ໂດຍ. ສະບາຍດີເດີ. ສະບາຍດີ. ໂດຍ. ເມື່ອ ອັບເດດເຮືອນນ້ອງບອງ. ແມ່ນ ອັບເດດ. ໂດຍ ໂດຍ. ຫ້ອງນ້ຳຕອນແລງເພິ່ນເຮັດຮອດໃສແລ້ວ? ຈະໄດ້ຖາມແດ່ບໍ່ ອ້າຍແດງເທົ່າໃດ? ເພິ່ນວ່າໂຕະເຮືອນບໍ່? ໂດຍ ຄ່າສ້າງ. ຄ່າສ້າງເພິ່ນເອົາ ທຳອິດເພິ່ນວ່າ 20 ລ້ານ. 20 ລ້ານ ພໍດີນ້ອງກໍຕໍ່ ລອງຕໍ່ນະ ເຮືອນແບບນ້ອງເດີມ ຂະໜາດແບບນ້ອງເດີມເລີຍ. ມັນກໍແພງໂພດເນາະ. ແມ່ນ ຮູ້ສຶກວ່າມັນແພງ. ເຮືອນນ້ອງເດີມ 12 ລ້ານເດ້. ແມ່ນ ແຕ່ວ່າເຮືອນນ້ອງເດີມ 12 ລ້ານນະ ແບບມານີ້ 20 ລ້ານ 20 ລ້ານ ມັນກໍລື່ນໄປ 8 ລ້ານ. 8 ລ້ານນະ. ກໍເລີຍຄິດວ່າ ຄັນຊິເອົາ 12 ຄືເກົ່າ ກໍມັນກໍມາຕີສະມື້ນີ້ແດ່ ແລ້ວກໍໄລຍະທາງແດ່. ແມ່ນ. ມັນກໍບໍ່ສົມອີກນະ. ບໍ່ສົມ ປະມານ 18 ນີ້. ປະມານ 18 ນີ້ຄືຊິຄິດວ່າໂອເຄແລ້ວ. 18 ນີ້ 18 ລ້ານ. ຈະຈັ່ງໃດລະບໍ່? ເພິ່ນກໍຕົກລົງວ່າ 18 ລ້ານ. ຄ່າສ້າງ 18 ເນາະ. ແມ່ນ ຄ່າສ້າງ 18 ແຕ່ວ່າງົບມັນຍັງບໍ່ທັນມີແມ່ນບໍ່? ແຕ່ວ່າງົບບໍ່ທັນມີ. ຖ້າມີແລ້ວກໍມີແຕ່ເຮັດເລີຍແມ່ນບໍ່? ຄັນມີກໍເຮັດເລີຍດຽວນີ້. ກົບເຮັດເລີຍເນາະ. ກົບເຮັດເລີຍ ຍໍເລີຍ. ອັນອື່ນນີ້ເຂົາວ່ານຳຫຼັງ ໂຕທີ່ບໍ່ມີ. ມັນບໍ່ພໍກໍຕຳຫຼັງນະ ເພາະວ່າໂຕນີ້ມັນກໍໄມ້ນີ້ຫຼາຍເຕີບໄປໄດ້ໄມ້. ແມ່ນ ຫຼາຍເຕີບແລ້ວ. ມັນຢາກກາຍເຄິ່ງແລ້ວເດ້. ແມ່ນ ຄັນຄິດວ່າຄັນເຮັດເຮືອນສ່ຳນ້ອງເດີມນີ້ ຊື້ ພໍດີພໍ ຫຼາຍ. ຢາກພໍນິດໜຶ່ງແຫຼະ. ແມ່ນ ຢາກພໍ. ສ່ຳນ້ອງເດີມ. ມີແຕ່ລໍຖ້ານີ້ເນາະ. ແມ່ນ. 18 ລ້ານກໍ 30,000 30,000 30,000 ບາດ ພີ່ນ້ອງເອີຍ. ຈະຊິມີຂ່າວດີຈັກບໍ່ ກໍລໍລຸ້ນນຳກັນຫັ້ນແຫຼະ ນ້ອງກະເດີຍ ພີ່ນ້ອງເນາະ. FC ຫຼາຍໆທ່ານກໍຊິລຸ້ນນຳກັນ ລຸ້ນນຳເຮົານີ້ແຫຼະວ່າ ສອງຄົນອ້າຍນ້ອງຊິເຮັດໄດ້ຢູ່ບໍ່ ເລື່ອງເຮືອນນ້ອງກະເດີຍນີ້ ພີ່ນ້ອງເນາະ. ບ່າວນົງກໍຈັກຊິວ່າ ພີ່ນ້ອງເນາະ ກໍແລ້ວແຕ່ບຸນນ້ອງຫັ້ນແຫຼະ. ແມ່ນ. ເຮົາກໍຈັກຊິເວົ້າດອກ ແລ້ວແຕ່ບຸນເພິ່ນ. ແລ້ວກໍມີຜູ້ໃຫຍ່ເພິ່ນ ເອີ້ນວ່າຜູ້ໃຫຍ່ຫັ້ນແຫຼະ ເພິ່ນສົ່ງແບບມາ. ສົ່ງແບບມາ ແຕ່ວ່າແບບມັນ ຢ້ານລາຄາອີກແບບໜຶ່ງ. ເພາະວ່າຄັນຕາມແບບອັນນັ້ນ ແບບໃໝ່ຫັ້ນນະ. ຕາມແບບໃໝ່ມັນກໍແພງແດ່ລະບາດນີ້ ນຳແບບເຮົາເດ້. ແຕ່ວ່າຕາມລາວເຮັດເອງມັນກໍຊິບໍ່ແພງແຫຼະ ຜູ້ໃດເດ້ ວ່າເຮັດອັນນີ້ມັນງ່າຍບໍ່ ອັນນີ້ບໍ່ງ່າຍບໍ່ຫັ້ນນະ. ແມ່ນ. ອັນແບບຕາມມັນກໍຊິແພງແດ່ໜ້ອຍໜຶ່ງ. ແມ່ນ. ກໍລໍລຸ້ນເບິ່ງຫັ້ນແຫຼະ ພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດເຮືອນນ້ອງກະເດີຍ. ແມ່ນ. ທາງທີມງານກໍຢາກຊ່ອຍເຕັມທີ່ແຫຼະ ບ່າວນົງກັບບ່າວຕູນ ພີ່ນ້ອງ. ບໍ່ເຕັມທີ່ໃນເວົ້າຄວາມຊື່ເລີຍ. ເຮົາຊິມາກໍຈັກຊິມາຈັ່ງໃດເນາະ. ນ້ອງກໍເລີຍເພິ່ນມາກໍມາຊື່ໆອີກ. ມາກໍບໍ່ໄດ້ເຮັດຫຍັງ ແລ້ວກໍມາບໍ່ໄດ້ໃຫ້ຫຍັງອີກນະ. ບໍ່ໄດ້ໃຫ້ຫຍັງນະ. ເຮົາກໍບໍ່ມີຫຍັງເດ້ ມີແຕ່ອັບເດດໃຫ້ນ້ອງເພິ່ນນະ. ອັບເດດຊື່ໆ ບໍ່ໄດ້ໃຫ້ຫຍັງເລີຍ. ເອົ້າ ໂດຍ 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 ໄປ ໂດຍ ໂດຍ. ໂອເຄ. ນ້ອງກໍຊິ ໄປຖ່າຍ ຢູ່ພຸ້ນເດີ. ໂອເຄ ໂອເຄ. ນ້ອງບອງ ດຽວຊິເຂົ້າໄປຫາເດີ. ໂດຍ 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 ໂດຍ. ໂອເຄ ໂອເຄ. ສະບາຍດີນ້ອງບອງເດີ. ນ້ອງບອງສະບາຍດີ. ໄປຫາ ໂດຍ ສະບາຍດີເດີ. ໂດຍ ມີແຕ່ໄປກັບບ່າວຕູນແຫຼະ ເປີດອັບເດດເດີ. ໂດຍ. ດຽວອາດຊິອັບເດດນ້ອງກໍເລີຍຖ້າ. ໂດຍ. ໂດຍ ໂດຍ ໄປ. ຂອບໃຈຫຼາຍທີ່ມາສົ່ງ. ເລື່ອງນີ້ເນາະ ໂຕ ເສຍຫຍ້າເສຍຍຸງ ດຸໝັ່ນແທ້. ຄືວ່າລົກ ໝາກຖົ່ວດິນບໍ່? ໂດຍ. ຄືວ່າລົກ. ໂດຍ ເໜັບໃສ່ຄໍເສື້ອ. ສະບາຍດີນະບ່າວອານຸງ. ໂດຍ. ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນ. ສະບາຍດີ FC ຝັ່ງໄທຝັ່ງລາວ ຫຼືຕ່າງປະເທດ ແລະບ້ານເຮົາ ກໍຂໍສະບາຍດີສະຫວັດດີສູ່ຄູ່ສູ່ຄົນ. ໂດຍ. ເຮັດຫຍັງ ເສຍຫຍ້າ? ໂດຍ. ໄວແທ້ ແຕ່ພຸ້ນມາ ປຶບໆໆເນາະ. ມັນເສຍຫຍ້າຍາມນີ້ກໍບໍ່ຕາຍແລ້ວເວີຍ. ມັນຍາມຝົນ. ເສຍກໍບໍ່ຕາຍກໍເສຍແມ່ນບໍ່? ໂດຍ. ດຽວມັນຫົກເນາະ ພໍມັນລົ້ມໜ້ອຍໜຶ່ງແມ່ນບໍ່? ໂດຍ. ເສຍແລ້ວ ເສຍມັນແລ້ວພີ່ນ້ອງເນາະ ໃຫ້ເພິ່ນເສຍມັນແລ້ວກ່ອນ ຈຶ່ງສຳພາດເພິ່ນພີ່ນ້ອງເອີຍເນາະ. ໂອ້ ເສຍແບບນີ້ບໍ່? ໂດຍ. ເພິ່ນເສຍຫຍ້າສວນຫຍ້າຫຍັງກັນແນວນີ້ເນາະ. ໂດຍ. ໃສ່ແມ່ນຫຍັງເຂົາເອີ້ນອັນນີ້? ເຫຼັກແຫວກ. ເຫຼັກແຫວກ. ໂດຍ. ມັນງ່າຍບໍ່ ບໍ່ເນາະ? ງ່າຍບໍ່ເສຍນີ້? ງ່າຍບໍ່? ງ່າຍ. ຖ້າເຫຼັກແຫວກເຂົ້າເສຍງ່າຍ. ໂອ້ ນີ້ບໍ່ຢາກເຂົ້າໄປໄດ້. ໂດຍ. ສົບມືກໍບໍ່ໄດ້ໃສ່. ມີໝົດພີ່ນ້ອງເອີຍ. ບໍ່ໄດ້ໄປໃສບໍ່ນີ້? ບໍ່. ບໍ່ໄດ້ໄປຮັບຈ້າງ? ບໍ່ ແນວຫວຽດບໍ່ຮັບແລ້ວ ແນວກາເຟບໍ່ສຸກ. ຫວຽດບໍ່ໄດ້ຮັບເລີຍພີ່ນ້ອງ ກາເຟບໍ່ທັນສຸກເພິ່ນວ່າ. ໂດຍ. ເຟສຸກຈຶ່ງໄປຕໍ່. ກິນເຂົ້າແລ້ວ? ຍັງ. ເຂົ້າເວັນຍັງບໍ່? ເຂົ້າເວັນກິນແລ້ວ ເຂົ້າແລງ. ອໍ ຍັງແຕ່ເຂົ້າແລງ. ໂດຍ. ຝົນຕົກເນາະ ຢູ່ນີ້ກໍເນາະ. ໂດຍ. ຄືວ່າມີແຕ່ທາງບ້ານອ້າຍຕົກ ນີ້ກໍຕົກຄືກັນ. ຕົກຕະຫຼອດ. ບໍ່ໄດ້ໄປຢ້ຽມຢາມສວນມັນບໍ່? ບໍ່. ທາງຍາກບໍ່? ເສັ້ນທາງຍາກບໍ່? ບໍ່. ໂຕພວກນ້ອງປູກໃກ້ບ້ານຈັດສັນ. ອໍ ບໍ່ໃກ້ບໍ່? ບໍ່. ງາມຢູ່ບໍ່ມັນ? ບໍ່. ບໍ່. ໂດຍ. ໜ້ອຍໜຶ່ງ ແຕ່ມັນແນວປູກກັບໝາກຖົ່ວດິນຕອນນັ້ນ. ອໍ ຈັກເຮັກຕາ? ບໍ່ເຖິງເຮັກຕາ. ຈັກໄຮ່? ໄດ້ບໍ່ 20 ຄູນ 20? ບໍ່ຮູ້. ປະແບບນີ້ມັນບໍ່ໂດກບໍ່ໄໝ້ຈ້ະບໍ່ນະ? ຫຶ? ປະແບບນັ້ນບໍ່ໂດກບໍ່ໄໝ້? ບໍ່ຮູ້ຄືກັນ ພໍ່ປະ. ມັນບໍ່ມີບ່ອນໄວ້ບໍ່? ໂດຍ. ເລື່ອງເຮືອນກໍຄືວ່າພີ່ນ້ອງເນາະ ງົບບໍ່ທັນມີຄ່າສ້າງ ແຕ່ວ່າໄມ້ນີ້ໜ້າຈະຢາກພໍໜ້ອຍໜຶ່ງແດ່ພີ່ນ້ອງເນາະ. ຖ້າມີກໍ ຄ່າສ້າງມີກໍຖືວ່າກົບເລີຍ ເຮັດເລີຍກໍໄດ້. ຄັນໄດ້ເຮືອນ ສົມມຸດໄດ້ເຮືອນນີ້ ຢາກໄດ້ແບບໃດ? ແບບໃດກໍໄດ້. ແບບໃດກໍໄດ້? ໂດຍ. ບໍ່ຕິ? ບໍ່. ຍໍໄດ້ເລີຍບໍ່ ຄັນສົມມຸດວ່າເຂົາມາເຮັດນີ້? ໄດ້. ໂອ້ ຮີດຄອງບໍ່ມີ? ບໍ່. ບໍ່. ໂດຍ. ງ່າຍໆບໍ່ເນາະ? ໂດຍ. ໂອ້ ຮີດຄອງນ້ອງນີ້ງ່າຍ. ເປັນໄງເນາະ ກໍບໍ່ຍາກປານໃດແມ່ນບໍ່? ໂດຍ. ຫຼືວ່າພຽງມີເງິນຄ່າສ້າງເພິ່ນ. ດິນແຖວນີ້ງາມເນາະ. ປູກກາເຟງາມ. ງາມ. ງາມເນາະ. ໂດຍ. ເປັນດິນຫີນອັນນີ້ ເປັນງາມ. ແຕ່ດິນຫີນແບບນີ້ປູກໝາກຖົ່ວດິນກໍໝາກນະ. ງາມບໍ່? ໂດຍ. ແຕ່ວ່ານ້ອງບໍ່ມີດິນແມ່ນບໍ່? ໂດຍ. ດິນຕອນໜຶ່ງກໍບໍ່ມີບໍ່? ມີຢູ່ພູ ຢູ່ເທິງພູພຸ້ນ. ໂດຍ ພວກລຸງແບ່ງໃຫ້ຄືກັນ. ລຸງແບ່ງໃຫ້. ໂດຍ. ກໍດິນນ້ອງເອງນີ້ບໍ່ມີເນາະ? ໂດຍ. ຢູ່ເທິງພູ ແຕ່ມັນເຈື່ອນລະ. ເຈື່ອນລະ? ໂດຍ. ເອົ້າ ເຮັດຈັ່ງໃດບາດນີ້ ດິນເຈື່ອນໝົດ? ປູກແບບນັ້ນແຫຼະ ຕົວໃດບໍ່ທັນເຈື່ອນກໍເຮົາກໍໄປເສຍຕົວນັ້ນ. ຕົວໃດເຈື່ອນລົງກໍບໍ່ໄດ້ເສຍ. ໂດຍ. ບໍ່ຢ້ານບໍ່? ຢ້ານ ແຕ່ເຮົາບໍ່ມີດິນກໍຕ້ອງເຮັດ ຈຳເປັນ. ເຮັດຢູ່ເທິງພູ. ຍາມຝົນແບບນີ້ລະ ບໍ່ຂຶ້ນພູ. ບໍ່ຂຶ້ນ. ໂດຍ ຢ້ານມັນເຈື່ອນ. ໂອ້ ຄັນເຈື່ອນລົງກໍແລ້ວແມ່ນບໍ່? ໂດຍ. ທັບເຮົາກໍຕາຍເລີຍນະ. ພີ່ນ້ອງເອີຍ. ຢ້ານກ້ອນຫີນ ກ້ອນຫີນກໍຢ້ານ. ກ້ອນຫີນໃຫຍ່ບໍ່? ໂດຍ. ໂອ້ ພີ່ນ້ອງເອີຍ ພີ່ນ້ອງເອີຍເນາະ. ໂດຍ. ບໍ່ເຮັດກໍບໍ່ມີດິນແມ່ນບໍ່? ໂດຍ. ດິນຕອນນັ້ນກະລຸງໃຫ້ ປ້າໃຫ້. ໂດຍ ຫັ້ນເດ້. ຫັ້ນເດ້ປ້າ. ໂອ້ ປ້າຕົວເຈະລູກ. ປ້າເພິ່ນເອົາໃຫ້ ຍັງໄງເນາະ. ເຂົ້ານີ້ມີແຕ່ຕ້ອງໄດ້ຊື້ເອົາແມ່ນບໍ່? ໂດຍ. ຮັບຈ້າງຊື້ເອົາ. ຄັນບໍ່ໄດ້ຮັບຈ້າງນີ້ກໍ ມັນບໍ່ມີບ່ອນໝູ່ຈ້າງກໍບໍ່ໄດ້ກິນເຂົ້າແມ່ນບໍ່? ໂດຍ. ຫາເຊົ້າກິນຄ່ຳ ພີ່ນ້ອງເອີຍ ເວົ້ານັ້ນເນາະ ແມ່ນບໍ່? ໂດຍ. ຍາມເຈັບຍາມເປັນນີ້ກໍຕ້ອງໄດ້ຫາເງິນ. ໂດຍ. ຫາເງິນໄປໂຮງໝໍແມ່ນບໍ່? ໂດຍ. ບໍ່ມີເງິນເກັບບໍ່ ຈັກກີບ? ບໍ່. ມີຈັກກ້ອນຢູ່ເຮືອນເນາະ? ບໍ່ມີ ແນວເຮົາຮັບຈ້າງເລີຍ ກໍຊື້ແຕ່ແປ້ງນົວ ຊື້ເຂົ້າ. ໂອ້ ແບບຫາເຊົ້າກິນຄ່ຳ. ໄດ້ມາກໍໄປຊື້ເຂົ້າ. 2 ກິໂລນີ້? ໂດຍ. ໂລເທົ່າໃດເຂົາຂາຍຢູ່ນີ້? ບໍ່ຮູ້ຄືກັນ ນ້ອງບໍ່ຊື້ ແຕ່ພໍ່ຊື້. ຊື້ເປັນສອບບໍ່? ຊື້ເປັນໂລເອົາ? ເປັນສອບ ຖ້າໄດ້ຫຼາຍ ເງິນໄປປະມານ 10 ມື້ກະຊື້ເປັນສອບ. ຖ້າວ່າໄປມື້ໜຶ່ງກໍເກັບໄວ້. ໂດຍ. ເກັບເທື່ອນ້ອຍນ້ອຍໄວ້. ໂດຍ ໄປຫຼາຍມື້ຈຶ່ງໄດ້ສອບໜຶ່ງ. ມື້ໃດກໍໃສ່ເຄື່ອງເກົ່າໆ ພີ່ນ້ອງ. ບໍ່ມີເຄື່ອງໃໝ່ບໍ່? ບໍ່ ມີເຄື່ອງໂຕທາງຜູ້ໃຫຍ່ໃຈບຸນເພິ່ນຊື້ໃຫ້ກໍມີ ແຕ່ນ້ອງວ່າບໍ່ໃຊ້. ເອົາໄວ້. ໂດຍ. ໄວ້ຍາມຫຍັງ? ເອົາໄວ້ຍາມ ມີບຸນ. ໂດຍ ມີບຸນງານ. ເຮັດຈັ່ງໃດໃສ່ບໍ່ໄດ້ເນາະ. ໂດຍ. ນ້ອງໃສ່ກໍໃສ່ ຄັນຍາມໜາວໃສ່. ໂອ້ ຍາມໜາວຢູ່ໃສ່. ໂດຍ. ພີ່ນ້ອງເອີຍ ເຮັດເຮືອນນີ້ກໍເຮັດເບື້ອງໃດ ສົມມຸດເຮັດ? ເບື້ອງນັ້ນ. ໂອ້ ເບື້ອງນັ້ນ. ໂດຍ. ອັນນັ້ນໄດ້ຕັດເດ້ແມ່ນບໍ່ເນາະ? ໂດຍ. ໄດ້ຕັດຖິ້ມເລີຍແມ່ນບໍ່? ໂດຍ. ຕັດຖິ້ມໝົດເລີຍກະໂພມກາເຟ ພີ່ນ້ອງເອີຍເນາະ. ໄດ້ຫຍັງກິນມື້ແລງ? ໄດ້ຊີ້ນງົວຕາຍ. ຊີ້ນງົວຕາຍ? ໂດຍ. ເປັນຫຍັງຕາຍ? ນ້ອງກໍບໍ່ຮູ້ຄືກັນນະ. ຊີ້ນງົວພວກທ່າແຕງ. ທ່າແຕງ? ໂດຍ. ແຕ່ມີພວກພີ່ນ້ອງເຂົາຢູ່ນີ້ ເຂົາໂທບອກໃຫ້ພີ່ນ້ອງເຂົາລົງໄປເກັບແຕ່. ໄປເອົາ? ໂດຍ ແຕ່ເຂົາກໍເອີ້ນຫຼາຍຄົນ. ເອົ້າ ກິນໄດ້ຢູ່ບໍ່ ງົວຕາຍ ບໍ່ຮູ້ສາເຫດ? ໄດ້. ບ້ານນີ້ເຂົາກໍກິນເດ້. ກິນເລີຍ? ໂດຍ. ຢ້ານເດີເວີຍ ເຮັດສຸກໆແດ່ເດີ. ໂດຍ. ພະຍາດເດ້ ອັນຕະລາຍພີ່ນ້ອງເອີຍເນາະ. ກິນງົວກໍງົວຕາຍເດ້. ຄັນວ່າງົວມັນບໍ່ຮູ້ຊື່ໆກໍຕາຍເນາະ. ໂດຍ. ຢ້ານເດີເວີຍ ພີ່ນ້ອງເອີຍເນາະ. ຢູ່ບ້ານນີ້ເຂົາກິນເດ້. ກິນກໍຕ້ອງເຮັດໃຫ້ສຸກໆເດີ. ໂດຍ. ເພາະວ່າມັນຕາຍບໍ່ຮູ້ສາເຫດ ພີ່ນ້ອງເອີຍເນາະ. ເພາະມັນເປັນໂລກຫຼາຍເດ້ດຽວນີ້. ໂລກງົວຄືນະ ຢູ່ໄທເປັນໂລກຫຼາຍ ໄດ້ຍິນບໍ່? ໂດຍ. ງົວມາແຕ່ລາວແຫຼະ ພະຍາດມັນຂຶ້ນມາ ພີ່ນ້ອງເອີຍເນາະ. ໄປຮອດໄທພຸ້ນຕອນນັ້ນ ໂລກອີ່ຫຍັງເອີ້ນວ່າເລັບບໍ່? ເພິ່ນວ່າເລືອດດຳ ອັນຕະລາຍເດ້ ພີ່ນ້ອງເອີຍ. ຫອບໆ ແນ່ນອນເນາະ. ເສຍແລ້ວກໍຫອບໄວ້ນັ້ນ. ໂດຍ. ຖ້າເສຍສະມັນປົ່ງອີກ. ເສຍສະປົ່ງ. ໂດຍ ປົ່ງຄືນ. ແລ້ວສວນນ້ອງເດ້ ບໍ່ຮົກບໍ່? ບໍ່. ບໍ່ຮົກ. ສີດຢາລະ. ສີດຢາເອົາ. ໂດຍ. ໃຜໄປສີດ? ພໍ່ ພໍ່ກັບຫຼານເພິ່ນ ຫຼານພໍ່ ແບບພວກນ້ອງຖືກເອີ້ນອ້າຍນະ ລູກປ້າ. ໂອ້ ນ້ອງ ອ້າຍ ຫຼານເພິ່ນ. ໂດຍ. ເພິ່ນໄປຊ່ອຍ ຈ້າງເຂົາບໍ່ໄດ້ຊ່ອຍ? ຊ່ອຍ. ເຂົາແບບຊ່ອຍກັນ ພໍ່ກໍໄປສີດຢາບ່ອນສວນພວກເພິ່ນ. ໄປຊ່ອຍກັນ. ໂດຍ. ພີ່ນ້ອງເອີຍເນາະ. ເດືອນໜຶ່ງນີ້ນ້ອງພັກຈັກມື້? ນ້ອງບໍ່ຮູ້. ພັກເຮັດວຽກ ພັກບໍ່ໄດ້ເຮັດວຽກຈັກມື້ ເດືອນໜຶ່ງ? ປະມານສີ່ ຫ້າ ຫົກ. ສີ່ຫ້າມື້ນີ້? ໂດຍ. ກາຍນັ້ນໄປເຮັດວຽກເລີຍ? ໂດຍ ຖ້າວຽກບໍ່ປິດກໍໄປ. ໄປຄູ່ມື້? ໂດຍ. ເມື່ອຍຢູ່ບໍ່? ເມື່ອຍ. ເມື່ອຍກໍອົດເອົາ. ຢາກໄດ້ຫຍັງ? ຢາກໄດ້ຈັ່ງສູ້ຊົນນະ? ຢາກໄດ້ເຮືອນ ແລ້ວກໍຢາກໄດ້ເຂົ້າກິນ. ໂອ້ ມີເຂົ້າກິນກໍດີໃຈເນາະ. ໂດຍ. ພີ່ນ້ອງເອີຍ ແລ້ວແລ້ວ ໄປນັ່ງຢູ່ຫັ້ນກໍແລ້ວ ລະບ່າວຊິຖາມເພິ່ນ ພີ່ນ້ອງເອີຍເນາະ. ຄວາມຝັນຢາກໄດ້ໃຫ້ພໍ່ແມ່ສິ່ງທີ່ສຸດໃນໂລກຄືອີ່ຫຍັງເນາະ? ນັ່ງຫັ້ນກໍໄດ້ ນັ່ງຢູ່ນີ້ແຫຼະ. ຖາມນ້ອງກະເດີຍເພິ່ນເນາະ. ຄວາມຝັນ ເອີ້ນວ່າທີ່ໃຫຍ່ທີ່ສຸດ ນ້ອງຢາກໃຫ້ພໍ່ແມ່ອີ່ຫຍັງ? ຢາກເຮັດໃຫ້ພໍ່ແມ່? ຢາກໄດ້ເຮືອນ ແລ້ວກໍຢາກໃຫ້ພໍ່ແມ່ຢູ່ສຸກສະບາຍ. ໂອ້ ທີ່ສຳຄັນຄືຢາກໄດ້ເຮືອນນີ້. ໂດຍ. ອີ່ຕົນພໍ່ບໍ່? ອີ່ຕົນ. ຕອນເຈົ້າອີ່ຕົນພໍ່ແມ່ນີ້ ເຈົ້າເຫັນແລ້ວນ້ຳຕາໄຫຼບໍ່? ໂດຍ. ຕອນໃດ? ຕອນທີ່ທຸກທີ່ສຸດ? ຕອນເຫັນພໍ່ແມ່ບໍ່ສະບາຍ ແລະ ຕອນເຫັນບໍ່ມີເຂົ້າ. ເຄີຍອຶດເຂົ້າບໍ່? ເຄີຍ. ແບບເຫັນແລ້ວນ້ຳຕາໄຫຼເລີຍ? ໂດຍ. ຕອນອາຍຸຈັກປີ? ກະໃຫຍ່ແລ້ວ. ໃຫຍ່ແລ້ວ? ໂດຍ. ເພິ່ນແນວໃດຈັ່ງໄຫ້ ຈັ່ງໄຫ້? ຮູ້ສຶກອີ່ຕົນພໍ່ແມ່. ຮູ້ສຶກອີ່ຕົນ? ໂດຍ. ກິນຫຍັງຕັ້ງເຂົ້າ? ກິນອີ່ຫຍັງ ບໍ່ໄດ້ກິນອີ່ຫຍັງ ກະຮັບຈ້າງ ຖ້າບໍ່ມີກະກິນຜັກ. ແຮງຕອນນ້ອງຢູ່ບ້ານກະລຶມ ກິນມັນ. ກິນມັນເອົາ? ໂດຍ. ຕອນອຶດເຂົ້າບ້ານກະລຶມ ເຂົາຈະໄປຂຸດມັນ ແລ້ວກໍຕົ້ມແບບນັ້ນເລີຍເດ້. ໂອ້ ຕົ້ມແລ້ວກໍຈ້ຳກັບແຈ່ວ. ກິນກັບແຈ່ວ? ໂດຍ. ມັນອີ່ຫຍັງ? ມັນຕົ້ນ. ມັນສຳປະຫຼັງນີ້? ໂດຍ. ມັນຕົ້ນນີ້? ໂດຍ. ກິນຈັກມື້ຈະກິນ? ຢູ່ບ້ານກະລຶມກໍຫຼາຍມື້. ຫຼາຍມື້? ໂດຍ ນ້ອງຍັງຮຽນຢູ່ບ້ານກະລຶມ ແຕ່ພໍ່ແມ່ກໍລົງມາຢູ່ນີ້ລະ. ເມື່ອຍບໍ່ຢູ່ພຸ້ນ? ເມື່ອຍ. ວັນເສົາວັນທິດໄປເຮັດວຽກ? ໂດຍ ໄປເສຍຫຍ້າໄຮ່ວັນເສົາວັນທິດ. ແນວຢູ່ພຸ້ນສ່ວນຫຼາຍເຂົາເຮັດໄຮ່ ເຂົາບໍ່ໄດ້ປູກກາເຟ. ໂອ້ ມີແຕ່ເຮັດໄຮ່ເອົາ? ໂດຍ. ຈັກປີຢູ່ກະລຶມ? 1 ປີ. 1 ປີ? ໂດຍ ຢູ່ກັບລຸງກັບປ້າ. ຢູ່ນຳລຸງປ້າ. ເລີຍວ່າທາງນ້ອງກໍລົງມາຢູ່ນີ້. ໂດຍ. ບັດລົງມາແລ້ວເຫັນສະພາບພໍ່ແມ່ ນອນເຮືອນ ແລກໆເຈົ້າມາເຮືອນສ່ຳນີ້ບໍ່? ໂດຍ ກໍຕົວນີ້ເລີຍ. ອີ່ແມ່ເມືອເອົາເດ້. ລາວເມືອເອົາ? ໂດຍ. ລາວຄິດຮອດ? ໂດຍ. ອີ່ຕົນ ພີ່ນ້ອງເອີຍເນາະ. ນ້ອງຜູ້ຊາຍບໍ່ນ້ອງ? ຜູ້ຊາຍ. ສອງຄົນ. ໂດຍ. ແຕ່ວ່ານ້ອງຜູ້ຍິງຜູ້ດຽວແມ່ນບໍ່? ໂດຍ ຜູ້ດຽວນ້ອງ. ລູກສາວດຽວກໍບໍ່ຕິພີ່ນ້ອງເນາະ ພໍ່ແມ່ກໍຮັກຫັ້ນແຫຼະ. ແຕ່ວ່າເຮັດຈັ່ງໃດເນາະ? ໂດຍ. ພໍ່ແມ່ບໍ່ຢາກໃຫ້ບໍ່ເຮັດວຽກ? ຫຶ? ພໍ່ແມ່ລາວບໍ່ຢາກໃຫ້ບໍ່ເຮັດວຽກ? ບໍ່ ສູ້. ລາວບໍ່ຢາກໃຫ້ແນ່ເນາະ? ໂດຍ. ແຕ່ວ່ານ້ອງເອງສູ້. ໂດຍ. ພວກເພິ່ນກໍສູ້ແນວບໍ່ມີໃຜລ້ຽງ ຕອນພວກນ້ອຍຍັງເດັກນ້ອຍ. ເຮັດຜູ້ດຽວ. ຢູ່ກະລຶມມັນທຸກບໍ່ເຮືອນ? ທຸກ. ຕອນນັ້ນ ຢູ່ກະລຶມ. ໂດຍ ຕອນນັ້ນທຸກ ແຕ່ດຽວນີ້ເຂົາກໍພັດທະນາຄືກັນລະ. ຕອນນ້ອງລົງມາທຳອິດນີ້ແຮງທຸກເລີຍເນາະ. ໂດຍ. ພີ່ນ້ອງເອີຍເນາະ ຄວາມຝັນຢາກໄດ້ເຮືອນ ພີ່ນ້ອງເອີຍ ນ້ອງກໍເລີຍ ແຕ່ວ່າມັນກໍແລ້ວແຕ່ບຸນວາສະໜາເດີ. ໂດຍ. ໄດ້ຫຼືບໍ່ໄດ້ເຮົາກໍບໍ່ຮູ້ ທາງອ້າຍກໍບໍ່ໄດ້ຫວັງວ່າ ບໍ່ໃຫ້ຄວາມຫວັງຫັ້ນນະເດີ. ໂດຍ. ຈັ່ງໃດເຮົາກໍສູ້ເອງ ຖ້າໝົດບໍ່ໄດ້ເຮົາກໍສູ້ເອງເດີ. ໂດຍ. ຫາເກັບນ້ອຍເກັບໃຫຍ່ເດີເວີຍ ຊື້ໄມ້ຊື້ຕອກເອົາໄວ້ ໄດ້ມື້ໃດເຮັດມື້ນັ້ນ ບໍ່ໄດ້ກໍບໍ່ໄດ້ເຮັດ ພີ່ນ້ອງເອີຍເນາະ. ຊື້ເຂົ້າຊື້ນ້ຳນີ້ແຫຼະ ເຮັດຈັ່ງໃດ? ຈັ່ງຊັ້ນນະເດີ ນ້າບ່າວກໍຊິກັບກ່ອນໃນວັນນີ້ເດີ. ໂດຍ. ມີແຕ່ມື້ອື່ນນ້າບ່າວຈະມາອັບເດດ ມື້ອື່ນຊິໄປໃສມື້ອື່ນ? ບໍ່ຮູ້. ມື້ອື່ນບໍ່ຮູ້. ໂດຍ. ແຖວນີ້ໄປຫາຟືນໄກບໍ່? ເຈົ້າຫາຟືນຫາຫຍັງ? ໄກ ໄປແຖວພຸ້ນ. ເອົາ ຫາໄດ້ຟືນອັນໃດ? ໂດຍ. ເອົາແບກມາບັດນັ້ນກະ? ໂດຍ ເຈະເອົາ. ຍັດໃສ່ກະພາແລ້ວກະເຈະ. ໝົດແລ້ວໄປຫາ? ໂດຍ. ໃຊ້ຊີວິດແບບ ຄືເອີ້ນວ່າລຳບາກພີ່ນ້ອງເອີຍເນາະ. ຫາຊ່ຳຊິໄດ້ກິນແຕ່ລະມື້ເນາະ. ໂດຍ. ເຫັນໝູ່ໃສ່ເຄື່ອງ ເຄື່ອງງາມ ຢາກໄດ້ບໍ່ລະໝູ່? ບໍ່. ຮະ? ບໍ່ ແນວນ້ອງກໍຮູ້ວ່າເຮົາບໍ່ໄດ້ ເຮົາບໍ່ມີວາສະໜາຄືເຂົາ ບໍ່ໄດ້ກະບໍ່ຮູ້ສຶກຢາກໄດ້. ບໍ່ຮູ້ສຶກຢາກໄດ້ ໃສ່ແບບໃດກໍໄດ້. ໂດຍ. ໂອ້ ເຫັນໝູ່ໃສ່ງາມກໍຢ່າ. ໂດຍ. ແຕ່ວ່າເຮົາບໍ່ມີເງິນແມ່ນບໍ່? ໂດຍ. ເກີບກໍໃສ່ເກີບຂາດໆ ກໍໃສ່ເລີຍແມ່ນບໍ່? ໂດຍ. ໄປບຸນໄປສິນກໍແນວນີ້ບໍ່? ໄປໃສ່ບາດ? ໂດຍ ແບບນີ້ເລີຍ. ສຳລັບນ້ອງໃສ່ແບບໃດກໍໄດ້. ໃສ່ເອົາຊະສະບາຍ ສະແນມເຮົາບໍ່ໄດ້ໃສ່ຊົງເສື້ອຂາດ. ພຽງວ່າມັນໃສ່ໄດ້ ພຽງມັນໄປໄດ້ເນາະ. ໂດຍ. ບໍ່ມີກໍແນວຕົ້ນທຶນບໍ່ມີແມ່ນບໍ່? ໂດຍ. ພໍ່ແມ່ເຮົາບໍ່ມີ ເຮົາກໍໃສ່ແບບນີ້ແມ່ນບໍ່? ໂດຍ. ສູ້ຊົນເອງແຫຼະເນາະ ຢາກໄດ້ຫຍັງກໍ ພີ່ນ້ອງເອີຍ. ຈັ່ງຊັ້ນແຫຼະ ນ້າບ່າວຊິກັບກ່ອນເດີ. ໂດຍ ເດີນທາງປອດໄພເດີ. ໂດຍ ຢູ່ດີມີແຮງຫັ້ນແຫຼະ ສູ້ໆຫັ້ນແຫຼະ ເຮົາກະບໍ່ຕ້ອງຄອຍຜູ້ນັ້ນຜູ້ນີ້ຫັ້ນແຫຼະ ເຮັດສູ້ຊົນຫັ້ນແຫຼະ ຫາເງິນຫາຄຳ ລ້ຽງພໍ່ລ້ຽງແມ່ ຫາ ຄັນວ່າມີດິນແດ່ແລ້ວກໍປູກຜັກປູກໝີ່ ພີ່ນ້ອງເອີຍເນາະ. ດີແທ້ປູກຜັກຫັ້ນແຫຼະ ແຕ່ວ່າຍາມນີ້ເຮົາປູກບໍ່ໄດ້. ໂດຍ ຕອນນັ້ນກໍປູກຢູ່ຫັ້ນ ແຕ່ບໍ່ງາມລະ ດຽວນີ້ບໍ່ງາມ. ຍາມນີ້ເຮົາປູກບໍ່ໄດ້ ຍາມນີ້ມັນເປັນຝົນເດ້ ມັນບໍ່ຢາກງາມເນາະ. ໂດຍ. ຝົນກໍຍາມແລ້ງພຸ້ນແຫຼະ ມັນຊິງາມແມ່ນບໍ່? ໂດຍ. ໄປ ນ້າບ່າວກັບກ່ອນ ມາ ໄປ ພີ່ນ້ອງເອີຍເນາະ. ກັບກ່ອນເດີ. ໂດຍ. ໄປ ພີ່ນ້ອງເອີຍເນາະ ເຄຍຫຍ້າກໍພໍດີແລ້ວເດ້. ມີແຕ່ໂຕນີ້ແຫຼະ ຢ້ານມັນໂດກເນາະ ກໍເລີຍຢ້ານແຕ່ໄມ້ນີ້ ພີ່ນ້ອງເອີຍ ໄມ້ເຮືອນເພິ່ນນີ້ໂດກ ພໍໃສ່ໄພບັດເອົານະປະ ໃສ່ແຕ່ໄພບັດ ຂາດໝົດເດ້. ມັນດົນເດ້ ເພາະວ່າເກັບເທື່ອເລັກນ້ອຍ ພີ່ນ້ອງເອີຍເນາະ. ນ້ອງກໍເລີຍເກັບໄມ້ນີ້ ພໍ່ເພິ່ນຊື້ມາ ຊື້ນຳແດ່ ພີ່ນ້ອງມາໃຫ້ແດ່ ພີ່ນ້ອງເນາະ. ໃຫ້ກໍແມ່ນໃຫ້ຊື່ໆເດ້ ພີ່ນ້ອງເອີຍ ໃຫ້ແລ້ວກໍໄປຮັບຈ້າງນຳແດ່ແມ່ນບໍ່? ໂດຍ. ໃຫ້ແລ້ວກໍສົ່ງແຮງເຂົາ ຊ່ອຍວຽກເຂົາ ພີ່ນ້ອງເອີຍ. ຄັນບໍ່ກໍບໍ່ໃຫ້ຊື່ດອກ ເລື່ອງໃຫ້ບໍ່ໄດ້ໃຫ້ຊື່ດອກ ມີແຕ່ວ່າໄປຊ່ອຍວຽກເຂົາຈຶ່ງໄດ້. ຫັ້ນແຫຼະ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍເນາະ ບ່າວນົງກໍຈະເດີນທາງກັບກ່ອນ. ບາດນີ້ກໍຂອບອົກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າ ມາໃຫ້ກຳລັງໃຈບ່າວນົງຕະຫຼອດມາເນາະ ແລະກໍບໍ່ຂ້າມໂຄສະນາບ່າວນົງ ກໍຂໍຂອບຄຸນຫຼາຍເດີ ຂໍຂອບໃຈຫຼາຍ. ທ້າຍສຸດນີ້ບ່າວນົງຂໍອວຍພອນໃຫ້ທັງ FC ແລະຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດປີຕະຫຼອດຊາດເດີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວເດີ ທີ່ມາເບິ່ງມາຊົມຄລິບບ່າວນົງແຕ່ຕົ້ນຈົນຈົບ. ສາທຸ ພີ່ນ້ອງເອີຍເນາະ ພົບກັນໃໝ່ຄລິບໜ້າ ຄລິບນີ້ບ່າວນົງຂໍກ່າວຄຳວ່າ ສະບາຍດີ ພີ່ນ້ອງເອີຍ ໄປ ບາຍບາຍ.